ສະບາຍດີທຸກຄົນ ເປັນຈັ່ງໃດ ຢູ່ດີມີແຮງກັນເບິດທຸກຄົນບໍ່? ກັບສົງຄາມການຄ້າຂອງທ່ານ President Trump ອາທິດແລ້ວນີ້ກໍວ່າໜັກໜາສາຫັດລະເນາະ ອາທິດນີ້ໜັກກວ່າ. ມະຫາເສດຖີເຂົາມີເວລາຮຽນຮູ້ເບິ່ງຂ່າວ ເຂົາກໍຈະເບຣກເງິນທັນຕັ້ງແຕ່ເດືອນແລ້ວນີ້ເນາະ ບໍ່ເສຍບໍ່ຫາຍ ມີແຕ່ຖ້າສະຕັອກລົງຫຼາຍໆ ເຂົາກໍຊື້ຄືນ ໄດ້ຂອງດີລາຄາຖືກ ມີແຕ່ລວຍກັບລວຍ ຜູ້ທີ່ກຳເງິນເອງເນາະ. ຈະເສຍຫາຍໜັກກໍມີແຕ່ຜູ້ທີ່ເຮັດວຽກນຳບໍລິສັດ ເອົາເງິນເຂົ້າ 401(k) ນຳບໍລິສັດ ເຂົາກຳເງິນໃຫ້ ກໍຄືເຂົາກຳຊີວິດເຈົ້າເນາະ. ເວລາມີບັນຫາຊິເຈົ້າບໍ່ມີເວລາເບິ່ງຂ່າວ ແລ້ວກໍບໍ່ມີເວລາເບຣກເງິນເຈົ້າເອງ ມີແຕ່ຫຼຸດກັບຫຼຸດ. ບາງອາຄາວຫັ້ນ ທິດແລ້ວນີ້ຫຼຸດປະມານ 30,000 ກວ່າໂດລາ ອັບມາໃນອາທິດນີ້ແຮງໜັກ. ບາງອາຄາວ 401(k) ເງິນຫາຍ ຫຼືວ່າຫຼຸດໄປປະມານ 50,000 ໂດລາ ອັບເນາະ. ກະຈຳເປັນທຳໃຈ ຖ້າເອົາເງິນອອກມາບໍລິຫານເອງ ກະເສຍພາສີ 20% ອັບເນາະ ມີແຕ່ເສຍກັບເສຍ. ຖ້າເຈົ້າຢາກຫຼຸດພົ້ນ ກໍໄປຊອກຫາຮຽນຮູ້ເບິ່ງຂ່າວຕາມຊ່ອງຢູທູບຕ່າງໆ ວິທີໃຫ້ເງິນມັນທຳງານແທນເຮົາ ວິທີຣີທາຍດ້ວຍຕົວເອງ ວິທີກຳເງິນຕົວເອງໃຫ້ປອດໄພ ໃຫ້ເບຣກເງິນທັນ ບໍ່ໃຫ້ເສຍຫາຍ ໃຫ້ລວຍແລ້ວລວຍຕື່ມ ໃຫ້ຫຼຸດພົ້ນແລ້ວຫຼຸດພົ້ນຕື່ມ. ໄປຊອກຮຽນຮູ້ກັນໄດ້ເນາະ.